ຄຳ ແລະ ພະຍາງແຕກຕ່າງກັນແນວໃດ? ສຳລັບຄຳ ແລະ ພະຍາງແມ່ນຈະມີຄວາມທີ່ວ່າຄ້າຍຄືກັນຫຼາຍ ຈົນບາງອັນກໍເປັນອັນດຽວກັນ. ສຳລັບພະຍາງ, ພະຍາງໝາຍເຖິງສຽງທີ່ເຮົາເປັ່ງອອກມາຈາກປາກເປັນບາດເປັນບາດ, ເຊິ່ງວ່າບາງບາດຫັ້ນນະ ອາດຈະມີຄວາມໝາຍ ຫຼືວ່າບໍ່ມີຄວາມໝາຍກໍໄດ້. ອັນນີ້ເອີ້ນວ່າພະຍາງ. ຕົວຢ່າງພະຍາງທີ່ວ່າ ດິນ, ນ້ຳ, ລົມ, ໄຟ, ພໍ່, ແມ່, ຮື, ຫາ, ໂຮ. ອັນນີ້ເພິ່ນເອີ້ນວ່າເປັນພະຍາງເນາະ. ບາດນີ້ເຮົາມາເບິ່ງຄຳ. ຄຳ ຫຼືວ່າຄຳເວົ້າ ແມ່ນສຽງທີ່ເຮົາເປັ່ງອອກມາຈາກປາກ ແລ້ວມີຄວາມໝາຍ. ຕົວຢ່າງຄຳທີ່ວ່າ ພໍ່, ແມ່, ໂຮງຮຽນ, ອາຈານ, ຄູ, ນັກຮຽນ. ເຊິ່ງເຮົາຈະສັງເກດວ່າທຸກຄຳທີ່ອາຈານເວົ້າໄປເມື່ອກີ້ນີ້ແມ່ນມີຄວາມໝາຍແມ່ນບໍ່? ມີເນາະ. ແລ້ວບາດນີ້ເຮົາມາເບິ່ງໃນຄວາມທີ່ວ່າມັນຄ້າຍຄືຂອງພະຍາງກ່ອນ, ຂອງພະຍາງກັບຄຳເນາະ. ຕົວຢ່າງຄຳວ່າ ກະຕ່າຍເນາະ, ກະຕ່າຍ. ຖ້າວ່າເຮົາມາໄລ່ເປັນພະຍາງ ແມ່ນຈະມີຢູ່ສອງພະຍາງແມ່ນບໍ່? ເພາະວ່າພະຍາງແມ່ນສຽງທີ່ເຮົາເປັ່ງອອກມາເປັນບາດເປັນບາດເນາະ, ແລ້ວກໍອາດຈະມີຄວາມໝາຍ ຫຼືວ່າບໍ່ມີກໍໄດ້. ບາດນີ້ກະຕ່າຍເນາະ, ຖ້າຄຳວ່າກະ ຫຼືວ່າພະຍາງກະ ພະຍາງໜຶ່ງຫັ້ນນະ ກໍເປັນຄຳຄືກັນເນາະ, ເຊິ່ງວ່າເປັນການກະ ຫຼືວ່າເປັນການຄາດໝາຍ. ແຕ່ຄຳວ່າຕ່າຍ ຕ່າຍທີ່ມັນມີໄມ້ເອກຫັ້ນນະເນາະ ກໍຄືໂຕນັ້ນແມ່ນຈະບໍ່ມີຄວາມໝາຍຂອງມັນສະເພາະແຕ່ວ່າພະຍາງນັ້ນໆໄປ. ສະນັ້ນເນາະ ຄຳວ່າກະຕ່າຍຈຶ່ງເປັນຄຳໜຶ່ງທີ່ວ່າມີສອງພະຍາງເນາະ. ບາດນີ້ຄຳວ່າເອກະລາດ, ເອກະລາດກໍຄືເອກະລາດເນາະ, ກໍຄືເປັນຄຳໜຶ່ງທີ່ວ່າມີສາມພະຍາງ ກໍຄືເອກະ ແລ້ວກໍລາດເນາະ. ຄຳວ່າເອກໍຄືບໍ່ມີຄວາມໝາຍຄືກັນ ຖ້າວ່າເປັນພະຍາງພຽງແຕ່ພະຍາງດຽວເນາະ. ສະນັ້ນເນາະ ໃນການທີ່ວ່າເຮົາຈະເບິ່ງຄວາມແຕກຕ່າງລະຫວ່າງພະຍາງກັບຄຳ ໂຕນີ້ແມ່ນຄ່ອນຂ້າງຈະງ່າຍເນາະ, ເພາະວ່າເຮົາສັງເກດເຫັນໄດ້ວ່າພະຍາງ ຫຼືວ່າຄຳສຽງທີ່ເຮົາເປັ່ງອອກມາທັງໝົດຫັ້ນ ໂດຍສະເພາະໃນຍຸກນີ້ແມ່ນຄ່ອນຂ້າງຈະມີຄວາມໝາຍໝົດເນາະ. ຕົວຢ່າງວ່າ ຄົນຄົນໜຶ່ງກຳລັງນອນລະເມີຊີ້ນະ ອອກ ຮຸ ຮະ ຮຶ ອີ່ຫຍັງແບບນີ້ຫັ້ນນະ, ບາງທີເຮົາກໍບໍ່ຮູ້ວ່າມັນແປວ່າຫຍັງແມ່ນບໍ່? ອັນນັ້ນແຫຼະເພິ່ນວ່າເປັນພະຍາງເນາະ, ເປັນພະຍາງທີ່ວ່າບໍ່ມີຄວາມໝາຍເນາະ. ແຕ່ວ່າຖ້າເຂົາອອກສຽງພະຍາງທີ່ວ່າ ພໍ່ ແມ່ ດິນ ນ້ຳ ລົມ ໄຟ ຫັ້ນນະ, ອັນນີ້ກໍເປັນທັງພະຍາງ ແລ້ວກໍເປັນທັງຄຳ. ສະນັ້ນເນາະ ໃຫ້ເຂົ້າໃຈວ່າພະຍາງເນາະ ກໍຄືສຽງທີ່ເຮົາເປັ່ງອອກມາຈາກປາກເປັນບາດເປັນບາດເນາະ, ເຊິ່ງວ່າບາງບາດກໍອາດຈະມີຄວາມໝາຍ ແລະ ບໍ່ມີຄວາມໝາຍ. ແຕ່ວ່າຄຳຫັ້ນນະ ທຸກໆຄຳ ທຸກໆຄຳເວົ້ານະ ແມ່ນມີຄວາມໝາຍໝົດເນາະ, ເພາະວ່າຄຳນັ້ນນະເປັນຫົວໜ່ວຍທີ່ນ້ອຍທີ່ສຸດຂອງປະໂຫຍກ ແລະ ພະຍາງນີ້ກໍເປັນຫົວໜ່ວຍທີ່ນ້ອຍທີ່ສຸດຂອງຄຳເນາະ. ສະນັ້ນເນາະ ໃຫ້ເຂົ້າໃຈວ່າ ທຸກໆຄຳຫັ້ນນະ ເປັນພະຍາງ, ແຕ່ວ່າທຸກໆພະຍາງນີ້ບໍ່ແມ່ນຄຳ.